ທີ່ເອີ້ນພວກເຈົ້າມາມື້ນີ້ກະຢາກຊິມາເວົ້າເຖິງເລື່ອງຂອງອິນເຕີເນັດ. ຄືຊ່ວງນີ້ນະ ອິນເຕີເນັດຢູ່ບ້ານ ແລະກະທຸລະກິດທີ່ເຮົາເຮັດໃນນະຕອນນີ້ ບໍ່ວ່າຈະເປັນທາງຫ້ອງການ, ບໍລິສັດ, ຮ້ານອາຫານ, ໂຮງງານ ແລະກະໂຮງແຮມ, ອິນເຕີເນັດຮູ້ສຶກວ່າຊ້າຫຼາຍ. ແຂກຢູ່ໂຮງແຮມກະຈົ່ມວ່າອິນເຕີເນັດນະຊ້າໂຄດຊ້າເລີຍ. ແລ້ວທີ່ສຳຄັນຄືຕອນນີ້ນະ ຂ້ອຍຢາກສົ່ງອີເມວນີ້ກະຍັງຍາກ. ແລ້ວມື້ກ່ອນນີ້ຂ້ອຍໄປຮ້ານອາຫານ ແຂກເພິ່ນຢາກເຊື່ອມຕໍ່ໄວຟາຍນີ້ນະ ກະເຊື່ອມຕໍ່ຍັງບໍ່ໄດ້ ມັນຂັດຂ້ອງ ບໍ່ຮູ້ວ່າເປັນຍ້ອນຫຍັງ. ກະດຽວວ່າຂ້ອຍໃຫ້ເອົາອິນເຕີເນັດເຂົ້າ 2 ເມກ ແລ້ວກະຫາກະເພີ່ມມື້ກ່ອນເປັນ 4 ເມກແລ້ວ ມັນກະຍັງຊ້າຢູ່. ຫຼືວ່າມັນເປັນຍ້ອນແຂກຫຼາຍຄົນເຂົາເຈົ້າຫຼິ້ນພ້ອມກັນບໍ? ມັນອາດຈະມີສ່ວນອ້າຍ ເພາະວ່າຫຼາຍຄົນຫຼາຍເຄື່ອງຕໍ່ໃສ່ກັນແບບຊີ້ນະ ອາດຈະເຮັດໃຫ້ອິນເຕີເນັດມັນຊ້າກະໄດ້. ຫຼືວ່າມັນອາດຈະເປັນຍ້ອນວ່າຫຼາຍໆຄົນເຂົ້າຢູທູບ ແລ້ວກະດາວໂຫຼດນັ້ນດາວໂຫຼດນີ້ບໍ? ອໍ ອາດຈະເປັນໄປໄດ້ອ້າຍ ເພາະວ່າໄຟລ໌ມັນອາດຈະສູງປະມານນີ້ນະ ຫຼາຍຄົນໂຫຼດພ້ອມກັນແບບຊີ້ ມັນກະເລີຍຊ້າ ນ້ອງວ່າ. ຄືຢູ່ເຮືອນຂ້ອຍໃນຕອນນີ້ເນາະ ທັງລູກທັງຫຼານມາຫຼິ້ນບ້ານຫັ້ນນະ ເຂົາເຈົ້າພາກັນເບິ່ງກາຕູນ ພາກັນຫຼິ້ນເກມຈັ່ງຊີ້ນະ ມັນມີສ່ວນບໍ່ທີ່ຈະເຮັດໃຫ້ອິນເຕີເນັດນັ້ນຊ້າ? ນ້ອງຄິດວ່າມັນໜ້າຈະມີເດ້ອ້າຍ. ຄັນເປັນແນວນີ້ ອາດຈະຕ້ອງໄດ້ກວດສອບກັນຄືນໃໝ່ລະອ້າຍ ນ້ອງວ່າ. ຄັນຊັ້ນລະ ມີແຕ່ວ່າລົບກວນໃຫ້ພວກເຈົ້າໄປກວດກາ ແລະກະກວດສອບພຶດຕິກຳຂອງຄົນທີ່ວ່າເຂົາເຈົ້າໃຊ້ອິນເຕີເນັດນັ້ນ ມັນເປັນແບບໃດ ແລະກະຫາທາງປັບປຸງແກ້ໄຂໃຫ້ແດ່ເດີ. ເຈົ້າ. ທັງນີ້ທັງນັ້ນກະເພື່ອຫ້ອງການ ຫຼືວ່າເພື່ອບໍລິສັດຂອງພວກເຮົານີ້ລະ ໃຫ້ມັນຈະເລີນເຕີບໂຕຂຶ້ນໄປເລື້ອຍໆ. ເຈົ້າ ເຈົ້າ. ພໍດີເລີຍ ເຊິ່ງນ້ອງກະໄດ້ໄປປຶກສາກັບບໍລິສັດ TTIT Solution ຈຳກັດມາແລ້ວ ເຊິ່ງເພິ່ນເປັນບໍລິສັດທີ່ໃຫ້ບໍລິການທີ່ປຶກສາອອກແບບຕິດຕັ້ງລະບົບ IT ແລະ ລະບົບຮັກສາຄວາມປອດໄພ ເຊິ່ງເພິ່ນກະໄດ້ໃຫ້ຄຳແນະນຳມາດັ່ງນີ້ ກະຄື ໜຶ່ງ ຍ້ອນອຸປະກອນເຣົາເຕີທົ່ວໄປມີຂະໜາດນ້ອຍ ບໍ່ຮັບຮອງການນຳໃຊ້ຈຳນວນຫຼາຍ. ສອງ ໂຕອຸປະກອນໄວຟາຍທົ່ວໄປມີຂະໜາດນ້ອຍ ແຮງສົ່ງສັນຍານຕ່ຳ ແລະ ເພິ່ນຍັງໄດ້ແນະນຳເຣົາເຕີຂອງເພິ່ນທີ່ເປັນຍີ່ຫໍ້ໄມໂຄຣຕິກ ແລະ ໂຕແຈກໄວຟາຍຍີ່ຫໍ້ຢູນິຟາຍ. ເລືອກໃຊ້ຂະໜາດອຸປະກອນໃຫ້ເໝາະສົມກັບຈຳນວນຄົນ ຫຼື ອຸປະກອນທີ່ໃຊ້ກັບຄວາມແຮງຂອງອຸປະກອນທີ່ຕ້ອງການ. ຊຸດນີ້ໃຊ້ສຳລັບເຮືອນ ຫຼື ທຸລະກິດຂະໜາດນ້ອຍ. ຊຸດນີ້ໃຊ້ສຳລັບຮ້ານອາຫານ ຫຼື ທຸລະກິດຂະໜາດກາງ ແລະ ຊຸດນີ້ໃຊ້ສຳລັບສຳນັກງານ ຫຼື ທຸລະກິດຂະໜາດໃຫຍ່. ຄັນມັນເປັນແບບນີ້ ລາຄາມັນແພງບໍ່ລະ? ຂອງດີມັນກະແພງຢູ່ຫັ້ນແຫຼະອ້າຍ, ແຕ່ວ່າມັນກະຂຶ້ນກັບຄວາມຕ້ອງການການໃຊ້ງານ ແລະ ດຽວນີ້ນະ ເພິ່ນກະຍັງມີໂປຣໂມຊັນອີກໄດ໋ຫັ້ນອ້າຍ, ກະຄືໂປຣໂມຊັນທີໜຶ່ງ, ໂປຣໂມຊັນທີສອງ ແລະ ໂປຣໂມຊັນທີສາມ. ທີ່ສຳຄັນເພິ່ນຍິນດີໄປຕິດຕັ້ງໃຫ້ທົດລອງໃຊ້, ບໍ່ພໍໃຈເພິ່ນບໍ່ເອົາເງິນນຳຈັກກີບເລີຍອ້າຍ. ນ້ອງວ່າມັນໜ້າສົນໃຈດີຢູ່ເດ້ອ້າຍ. ໂທໃຫ້ເຂົາເຈົ້າມາຕິດຕັ້ງໃຫ້ຫ້ອງການເຮົາເລີຍບໍ? ຫຼືວ່າທຸກໆໃນເຄືອບໍລິສັດຂອງເຮົາເລີຍ? ຄັນຊັ້ນ ເອົາ ພວກເຈົ້າໄປປະສານງານຕິດຕໍ່ຫາເຂົານະ, ເຂົາມາເຮັດໃຫ້ມື້ນີ້ໂລດເດີ. ເຈົ້າ. ໂອເຄ. ເນັດໄວຂຶ້ນອີ່ຫຼີເວີຍ, ດີກວ່າຈາກເມື່ອກ່ອນຂະໜາດເລີຍ. ຄັກໆໆໆ. ໂທຫາພະນັກງານກ່ອນ ເປັນຈັ່ງໃດຢູ່ທາງພຸ້ນ. ອາໂຫຼ ເປັນຈັ່ງໃດ ອິນເຕີເນັດຫັ້ນນະ? ລູກຄ້າເພິ່ນບໍ່ໄດ້ວ່າຫຍັງຕິດຽວນີ້ຫະ? ຮະ? ເພິ່ນວ່າມັນດີກວ່າເກົ່າຫຼາຍຫວາ? ຊັ້ນນະ. ໂອ້ຍ ດີແລ້ວ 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 ຊັ້ນນະ. ໂອເຄ ໂອເຄ ເອົ້າ ຄັນເປັນແນວໃດລະກະຕິດຕໍ່ມາເດີ. ໂອເຄ ໂອເຄ ເອົາ ສ່ຳນີ້ລະ. ສຸທິດາ. ໂດຍ. ແລ້ວໃນເຄື່ອງນີ້ມັນຍັງສາມາດເຮັດຫຍັງໄດ້ອີກນີ້ນະ? ສາມາດເບິ່ງຢູທູບໄດ້ແບບບໍ່ສະດຸດເລີຍແຫຼະອ້າຍ. ໂອ້ ຊັ້ນໄພລິນ ລອງເຂົ້າຢູທູບເບິ່ງດູ. ໂອ້ ມັນໄວອີ່ຫຼີເດ້ອ້າຍ, ດາວໂຫຼດແປັບດຽວໜຶ່ງໄດ້ລະ. ແລ້ວຖ້າສົມມຸດຫຼິ້ນຫຼາຍໆເຄື່ອງພ້ອມກັນແບບຊີ້ນະ ອິນເຕີເນັດມັນກໍຕ້ອງຊ້າຄືເກົ່າຕົວະ. ບໍ່ຊ້າແນ່ນອນ ເພາະວ່າເຄື່ອງເພິ່ນສາມາດແບ່ງຄວາມໄວຕໍ່ການຫຼິ້ນອິນເຕີເນັດໄດ້ ແລະກໍສາມາດແບ່ງປະເພດຜູ້ໃຊ້ໄດ້ອີກ ກໍຄືສຳລັບ VIP ກໍຊິໄດ້ຄວາມໄວສູງສຸດ, ສຳລັບລູກຄ້າ ຫຼື ແຂກມາໃຊ້ກໍຊິໄດ້ໃນລະດັບກາງ, ສຳລັບຄົນທົ່ວໄປ ຫຼືວ່າຕ້ອງການແບ່ງຄວາມໄວສະເພາະ ແລະ ແບ່ງຊ່ວງເວລາໃຫ້ຫຼິ້ນໄດ້ ແລະ ສາມາດກຳນົດໃຫ້ເຄື່ອງໜຶ່ງໃຊ້ລະຫັດໜຶ່ງເທົ່ານັ້ນ ເພື່ອປ້ອງກັນການບອກລະຫັດໃຫ້ແກ່ຜູ້ອື່ນໃຊ້ໄດ້. ດີອີ່ຫຼີເນາະ. ຄັນຊັ້ນແຫຼະ ແຕ່ນີ້ຕໍ່ໄປເນາະ ຖ້າຫາກວ່າບໍລິສັດເຮົາ ຫຼືວ່າໃນເຄືອຂອງພວກເຮົາມີບັນຫາດ້ານໄອທີນີ້ ໃຫ້ໄປປຶກສາກັບບໍລິສັດ TTIT Solution ເພິ່ນເດີ. ເພາະວ່າຮູ້ສຶກວ່າບໍລິສັດນີ້ເປັນບໍລິສັດທີ່ວ່າດີຫຼາຍໄດ໋ ໄດ້ມາດຕະຖານເນາະ. ໂອເຄ ຄັນຊັ້ນກໍມີແຕ່ສ່ຳນີ້ລະສຳລັບມື້ນີ້. ຂອບໃຈທຸກຄົນທີ່ມາ. ບັດນີ້ກໍໄປເຮັດວຽກຂອງພວກລາວຊະ. ຂອບໃຈ. ເຊື່ອໝັ້ນໃນຄຸນນະພາບ ແລະ ເປັນຜູ້ຊຳນານ ໂດຍບໍລິສັດ TTIT Solution ຈຳກັດ, ເພາະທີມງານບໍລິສັດແມ່ນໄດ້ຮັບການຝຶກອົບຮົມຈາກຕ່າງປະເທດ, ມີປະສົບການ ແລະ ຜົນງານຢ່າງຫຼວງຫຼາຍ. ສົນໃຈສາມາດຕິດຕໍ່ໄດ້ທີ່ ບໍລິສັດ TTIT Solution ຈຳກັດ.